ໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ທານັນຈະ ທຳມະຈາລິຍາຈະ ຍາຕະການັນຈະ ສັງຄະໂຫ ອະນະວັດຊານິ ກຳມານິ ເອຕະມັງຄະລະມຸດຕະມັງ ອິໂຕປະລັງ ສັກກະຈັງ ທຳໂມ ໂສຕະໂພຕີຕິ. ນະວາລະໂອກາດບັດນີ້ ອາດຕະມາຈະຂໍອາລາທະນາເອົາສັດທຸທຳຄຳສັ່ງສອນຂອງອົງສົມເດັດພະສຳມາສຳພຸດທະເຈົ້າ ເພື່ອມາຊີ້ແຈງສະແດງທຳແດ່ທ່ານເຈົ້າພາບ ແລະ ທ່ານສາທຸຊົນຜູ້ມີໃຈບຸນທັງຫຼາຍ ຈາກທີ່ໃກ້ ແລະ ທີ່ໄກ ທີ່ໄດ້ເດີນທາງມາຮ່ວມບຳເພັນກອງການກຸສົນຢູ່ ນະ ສະຖານທີ່ແຫ່ງນີ້. ເນື່ອງໃນໂອກາດມື້ນີ້ ມີພໍ່ອອກ ຖາວອນ ບຸນຍັງ, ແມ່ອອກ ມະນີວອນ ບຸນຍັງ ພ້ອມດ້ວຍຄອບຄົວຂອງເພິ່ນ ໄດ້ນິມົນພະເຈົ້າພະສົງຈຳນວນແປດຮູບ ມາສູດປະລິດຕາມົງຄຸນ ພ້ອມທັງຮັບພັດຕາຫານຢູ່ ນະ ສະຖານທີ່ນີ້. ແລະ ກະເນື່ອງໃນໂອກາດມື້ນີ້ ກະຖືວ່າເປັນການບຳເພັນກຸສົນອີກຄັ້ງໜຶ່ງ ໃນມື້ທີສາມ ຄືຜ່ານໆມາຈາກມື້ເບື້ອງຕົ້ນ ມື້ວານນີ້ ແລະ ກະມື້ນີ້ອີກ ເພິ່ນເອີ້ນວ່າ ການບຳເພັນກອງການກຸສົນນີ້ເປັນເຄື່ອງປະດັບຊີວິດຂອງພວກເຮົາ ເພື່ອພວກເຮົາຊິໄດ້ເດີນທາງໄປທາງຂ້າງໜ້າ. ເຫັນບໍ່ ເພິ່ນວ່າ ຂໍໃຫ້ຜົນທານ ໃຫ້ການບຳເພັນກອງການກຸສົນຂອງພວກຂ້ານ້ອຍທັງຫຼາຍ ຈົ່ງເປັນພາລະວະປັດໄຈໃຫ້ຕາມຕົວໄປເຖິງຝັ່ງພະນິບພານ. ຝັ່ງພະນິບພານນີ້ກໍຕ້ອງມີການໄຫວ້ພະ, ມີການຮັກສາສິນ, ມີການໃຫ້ທານ, ມີການຈະເລີນເມດຕາພາວະນາ, ພ້ອມທັງການສະດັບຮັບຟັງພະທຳມະເທດສະໜາໃນຄາວຄັ້ງນີ້. ນີ້ ມື້ນີ້ກໍຖືວ່າເປັນການສ້າງມົງຄຸນອີກຄັ້ງໜຶ່ງ, ເຂົາເອີ້ນວ່າເປັນສິລິມົງຄຸນອີກຄັ້ງໜຶ່ງ, ຊຶ່ງທາງເຈົ້າພາບໄດ້ຈັດຂຶ້ນ ດັ່ງທີ່ພະບາລີທີ່ອາດຕະມາໄດ້ຍົກຂຶ້ນໄວ້ໃນເບື້ອງຕົ້ນນັ້ນວ່າ ທານັນຈະ ທຳມະຈາລິຍາຈະ ຍາຕະການັນຈະ ສັງຄະໂຫ ອະນາວັດຊານິ ກຳມານິ ເອຕະມັງຄະລະມຸດຕະມັງ ແປເປັນໃຈຄວາມວ່າ ການໃຫ້ທານໜຶ່ງ, ການປະພຶດທຳໜຶ່ງ, ການສົງເຄາະໃຫ້ແກ່ຍາດໜຶ່ງ ແລະ ກະການທີ່ປະກອບການງານທີ່ປາສະຈາກໂທດໜຶ່ງ ນັບວ່າເປັນມົງຄຸນອັນສູງສຸດ. ນີ້ ພວກເຮົາມັກພາກັນມາສ້າງມົງຄຸນອີກໃນຊີວິດຂອງພວກເຮົາ. ອັນນີ້ແຫຼະເຂົາເອີ້ນວ່າ ຕອນທີ່ພວກເຮົາຍັງມີຊີວິດຢູ່ ຍັງມີຊີວິດຢູ່ໄດ້ໜຶ່ງ ໄດ້ພາກັນຕັ້ງອົກຕັ້ງໃຈ ມີຄວາມມຸ່ງໝັ້ນໃນພະພຸດທະສາສະໜາ ແລະ ກໍຖືເອົາພະລັດຕະນະໄຕເປັນທີ່ຕັ້ງທີ່ເພິ່ງທັງຈິດທັງໃຈຂອງພວກເຮົາມາຕະຫຼອດ ແລະ ສິ່ງດັ່ງກ່າວນີ້ຊິໄປກັບເຮົາ. ແລ້ວກໍສິ່ງທີ່ເລົ່າມາແລ້ວນັ້ນ ຄືວ່າການໃຫ້ທານ ພວກເຮົາກໍໃຫ້ທານມາເປັນປະຈຳ ແລະ ກໍການປະພຶດທຳນີ້ເປັນສິ່ງທີ່ສຳຄັນ. ການປະພຶດທຳນີ້ຄືວ່າໃຫ້ເປັນຜູ້ມີສະຕິຢູ່ເລື້ອຍໆ ເລື້ອຍໆ ທຸກເມື່ອທຸກຍາມ ແລະ ກໍການສົງເຄາະໃຫ້ແກ່ຍາດ ການປະກອບການງານທີ່ປາສະຈາກໂທດນີ້ ກໍຖືວ່າເປັນມົງຄຸນ. ໂຕທັງໝົດນັ້ນຢູ່ທີ່ວ່າການປະຕິບັດທຳ. ໃນທາງພະພຸດທະສາສະໜາເພິ່ນວ່າການປະຕິບັດທຳ, ແຕ່ພາສາທີ່ເວົ້າໃຫ້ກັນເຂົ້າໃຈດີໆຫັ້ນ ແປວ່າການປະຕິບັດທຳນີ້ເພິ່ນເອີ້ນວ່າ ການປະກອບການງານທຸກສິ່ງທຸກຢ່າງທີ່ປະກອບໄປດ້ວຍສະຕິ. ສະຕິ ໂລກັດສະມິ ຊາຄະໂລ ແປວ່າສະຕິເປັນເຄື່ອງເຕືອນຢູ່ໃນໂລກນີ້, ເຕືອນເຮັດໃຫ້ພວກເຮົານີ້ຕື່ນຢູ່ສະເໝີຢູ່ໃນໂລກນີ້. ເຫັນບໍ່? ທຸກສິ່ງທຸກຢ່າງນີ້ ເຮົາກໍມາເວົ້າກັນເລື່ອງສະຕິ. ສະຕິແປວ່າຄວາມລະນຶກໄດ້ໝົດ, ນັບແຕ່ຕາເຫັນຮູບ, ຫູໄດ້ຍິນສຽງ, ດັງໄດ້ກິ່ນ, ລີ້ນໄດ້ລົດ, ກາຍສຳຜັດກັບເຢັນຮ້ອນອ່ອນແຂງ, ທຳມາລົມທີ່ເກີດກັບໃຈ. ເລື່ອງທຳມາລົມນີ້ກໍເປັນສິ່ງທີ່ສຳຄັນ. ເລື່ອງແຕ່ໃດໆ ມັນກໍເກີດຂຶ້ນມາຫາພວກເຮົາເລື້ອຍໆ ເລື້ອຍໆຢູ່. ແຕ່ດຽວນີ້ພວກເຮົາຊິພະຍາຍາມລຶບມັນ ລຶບຈັ່ງໃດ? ເພິ່ນວ່າ ຄັນຮ່າງກາຍເຮົາເປິເປື້ອນນີ້ ເອົານ້ຳມາລ້າງ ແລ້ວເອົາສະບູມາທາ ມາສູ ແລ້ວກໍເອົາຜ້າມາເຊັດ. ຄັນຈິດໃຈເປິເປື້ອນນີ້ ແມ່ນເອົາສະຕິໃດ ສະຕິລະນຶກໄດ້ຢູ່ທຸກເມື່ອທຸກຍາມວ່າ ໂອ້ ອັນໃດມັນເກີດຂຶ້ນ ຮູ້. ເພິ່ນເອີ້ນວ່າໃຫ້ຮູ້ ບໍ່ແມ່ນວ່າບໍ່ໃຫ້ຄິດໃດ. ຄົນບໍ່ທັນຕາຍນີ້ ແປວ່າບໍ່ໃຫ້ຄິດ ມັນຄິດຂຶ້ນມາແຕ່ໃຫ້ຮູ້ ໃຫ້ຮູ້ແຕ່ຢ່າໄປຍຶດຕິດນຳມັນ ຊິເປັນສິ່ງໃດກໍຕາມ ປ່ອຍມັນໄປ ແລ້ວກໍແລ້ວໄປ ແລ້ວໄປ ແລ້ວໄປ. ໂດຍສະເພາະຢ່າງຍິ່ງ ອາດຕະມາກໍຂໍຝາກນຳຍາພໍ່ຍາແມ່ ແລ້ວກໍໝົດທຸກຄົນ ພວກເຮົາໝົດທຸກຄົນ ທີ່ໃນໂອກາດຕອນທີ່ເຮົາຍັງໜຸ່ມຍັງນ້ອຍ ເຮົາໄປວັດໄປວາໄດ້ ມາຕອນນີ້ມາຮອດ ໂອ້ ໄປບໍ່ໄດ້. ມີມື້ໜຶ່ງຊິເປັນສຳລັບໝົດຄູ່ຄົນເຮົານີ້ໄດ໋. ແຕ່ວ່າຜູ້ໃດຫັ້ນມີອາຍຸກ່ອນ ຜູ້ໃດມີປະສົບການກ່ອນ ແລ້ວກະກຽມໄວ້ຄືກັນ. ແລ້ວກໍຜູ້ທີ່ພວກເຮົານີ້ກໍກຽມໄວ້ຄືກັນ ມາມື້ໜຶ່ງເຮົາຊິເຮັດບໍ່ໄດ້ ເຮົາຊິໄປບໍ່ໄດ້ ບໍ່ໃຫ້ມີຄວາມເສຍອົກເສຍໃຈ. ແຕ່ວ່າການປະພຶດທຳຫັ້ນ ຢູ່ກັບເຮົາຢູ່ສະເໝີ ຢູ່ກັບສະຕິຂອງພວກເຮົາ. ສະຕິຄວາມລະນຶກໄດ້ໝົດທຸກສິ່ງທຸກຢ່າງ ແລ້ວກໍທຳໃຈໃຫ້ໄດ້ວ່າທຸກສິ່ງທຸກຢ່າງໃນອະດີດຜ່ານມານີ້ ແຕ່ຕອນນັ້ນເຮົາກໍໄດ້ເຮັດມາແລ້ວ ມາຕອນນີ້ເຮົາກໍເບິ່ງໂຕເອງ ວ່າວິທີໃດຊິເບິ່ງໂຕເອງ. ມັນມີຢູ່ຢ່າງໜຶ່ງ ຂໍຝາກອອກຕົນຍາດໂຍມໄວ້ນຳກັນເດີ ເພາະວ່າອາດຕະມາກໍເຫັນປະສົບປະການມາ ເຫັນຫຼາຍໆຄົນມາ ຕອນເພິ່ນເຮັດໄດ້ຫັ້ນ ເພິ່ນດີໃຈ ເພິ່ນມີຄວາມສະບາຍໃຈ ມີຄວາມເບີກບານມ່ວນຊື່ນ. ແຕ່ຕອນເພິ່ນໄປບໍ່ໄດ້ ມາບໍ່ໄດ້ ມີແຕ່ຢາກຮ້າຍ. ອັນນີ້ນີ້ສະແດງວ່າ ໂອ້ ເຮົານີ້ໄປບໍ່ໄດ້ຄືໝູ່ ເຮົາເຮັດບໍ່ໄດ້ຄືໝູ່ນີ້ ມັນບໍ່ໄດ້ດັ່ງໃຈແຫຼະ ຢາກຮ້າຍ. ອັນນີ້ສິ່ງສຳຄັນນັ້ນ ພະພຸດທະອົງເພິ່ນວ່າ ໃຫ້ພວກເຮົານີ້ໝັ່ນພິນິດພິຈາລະນາຢູ່ທຸກເມື່ອທຸກຍາມວ່າ ເຮົາມີຄວາມແກ່ເປັນທຳມະດາ ເຮົາມີຄວາມເຈັບເປັນທຳມະດາ ເຮົາມີຄວາມຕາຍເປັນທຳມະດາ ເຮົາຍ່ອມພັດພາກຈາກຂອງທີ່ຮັກທີ່ຊອບໃຈເປັນທຳມະດາ ແລະ ສິ່ງໃດທີ່ເຮົາກະທຳໄວ້ໃນອະດີດກໍດີ ໃນປັດຈຸບັນກໍດີ ສິ່ງໂຕນັ້ນຫັ້ນຊິໄປກັບເຮົາຕະຫຼອດໄປ. ນີ້ແຫຼະ ຄືຈັ່ງຊີ້ແຫຼະ ພວກເຮົາໝົດທຸກຄົນ ໂດຍສະເພາະຢ່າງຍິ່ງ ແລ້ວກໍມາພໍ້ຜູ້ເຖົ້າຜູ້ແກ່ ອັນເລື່ອງຈັ່ງຊີ້ນີ້ກໍບໍ່ໝາຍຄວາມວ່າຜູ້ເຖົ້າຊິໄປບໍ່ໄດ້ໃດເດີ. ລາງເທື່ອຫັ້ນ ຜູ້ໜຸ່ມຫັ້ນຕິດຂັດກ່ອນຜູ້ເຖົ້າກໍມີຄືກັນໃດ. ເຄື່ອງຈັກຫັ້ນ ເຂົາເອີ້ນວ່າເຄື່ອງຈັກສະໄໝໃໝ່ກັບເຄື່ອງຈັກສະໄໝເກົ່າ ກໍຕ່າງກັນຫຼາຍແນວຢູ່. ລາງເທື່ອບາງຍີ່ຫໍ້ຫັ້ນ ໂຕເກົ່າກໍດີອີ່ຫຼີ ບາງຍີ່ຫໍ້ຫັ້ນ ໂຕເກົ່າກໍບໍ່ຄ່ອຍດີ ຈັ່ງຊັ້ນແຫຼະ. ເພາະສະນັ້ນ ແລ້ວແຕ່ບຸນຂອງພວກເຮົາທຳມາ ກະທຳມາໄວ້ໃນປາງກ່ອນ. ຈັ່ງຊັ້ນຂໍຝາກໄວ້ ຕອນທີ່ຄູບາອາຈານຊິບໍ່ໄດ້ໄປພົບໄປພໍ້ ບໍ່ໄດ້ມາຮອດມາເຖິງຫັ້ນ ຂໍຝາກໄວ້ນຳກັນໝົດທຸກຄົນ ໜຸ່ມກໍດີ ເຖົ້າກໍດີ ໝົດທຸກຄົນ ວ່າສິ່ງທັງຫຼາຍທີ່ເຮົາເຮັດໄວ້ແລ້ວ ເຮົາເຮັດໄວ້ດີແລ້ວຫັ້ນ ໃຫ້ເຮົາພູມໃຈ ໃຫ້ຄິດເຖິງເລື່ອງເກົ່າໆທີ່ເຮົາເຮັດດີແລ້ວມາແລ້ວ ແລ້ວກະເຂົາເອີ້ນວ່າເບິ່ງລົມຫັນໃຈເຂົ້າໄດ້ຫຼາຍ ໄດ້ຫຼາຍ ກຽມຕົວໄປຂ້າງໜ້າ ໄປໝົດຄູ່ຄົນໄດ້ເດີ. ເວົ້າຈັ່ງຊີ້ບໍ່ແມ່ນວ່າຜູ້ເທດຊິບໍ່ໄປໃດ ມີແຕ່ສັ່ງແຕ່ໝູ່ ມີແຕ່ບອກໝູ່ ບາງທີກໍບໍ່ຮູ້ຈັກຄືກັນໃດ. ແຈ້ງຕາມາແລ້ວເຫັນໜ້າກັນຈັ່ງວ່າຫຍັງ ກໍມີຄືກັນ. ຈັ່ງຊີ້ແຫຼະ ອັນຄຳສອນຂອງພະພຸດທະເຈົ້າຫັ້ນ ບໍ່ແມ່ນເອົາໄປສອນຜູ້ໃດຜູ້ໜຶ່ງ ສອນນຳກັນໝົດຄູ່ຄົນ ພວກເຮົານີ້ໝົດຄູ່ຄົນ. ເພິ່ນເອີ້ນຈັ່ງວ່າ ສະຕິນີ້ເປັນສິ່ງທີ່ສຳຄັນ. ພະພຸດທະເຈົ້າ ຫຼືວ່າເຈົ້າຊາຍສິດທັດຖະ ຊິກາຍມາເປັນພະພຸດທະເຈົ້າໄດ້ຫັ້ນ ກໍແມ່ນສະຕິກັບສຳປະຊັນຍະອັນໃດ. ເພິ່ນຈຶ່ງກ່າວໄວ້ວ່າ ທຳມີອຸປະການະມາກສອງຢ່າງ ສະຕິຄວາມລະນຶກໄດ້ ສຳປະຊັນຍະຄວາມຮູ້ຕົວ. ງ່າຍໆ ສັ້ນໆໜຶ່ງເພິ່ນເອົາມາເວົ້າ ແຕ່ວ່າພວກເຮົາຕ້ອງໄດ້ໃຊ້ເວລາໃດ. ຂໍຝາກເອົານຳໝົດ ຝາກໝົດທຸກຄົນ ຄືກະໝ່ອມໃໝ່ນີ້ເຂົ້າມາບວດກໍດີ ອັບເດດຂຶ້ນຫຼາຍເດ້ບັດນີ້ເດ້. ບັດນີ້ເພິ່ນຊິ ເວລາເພິ່ນສັນເຂົ້າ ຢ່າຊິໄປໂລມກັບເພິ່ນໄດ້ເດີບັດນີ້ເດີ ບໍ່ໄດ້ເດີບັດນີ້ເດີ ເພາະວ່າເພິ່ນໄດ້ເຂົ້າອັນຄອສກຳມະຖານຂອງເພິ່ນໄດ້ບັດນີ້. ເວລາເພິ່ນສັນເຂົ້າ ເພິ່ນສັນແລ້ວສາກ່ອນ ແລ້ວເຮົາມີຫຍັງຈັ່ງມາໂລມກັບເພິ່ນເດີບັດນີ້ເດີ. ບັດນີ້ເພິ່ນເຂົ້າກຳມະຖານຂອງເພິ່ນແລ້ວ ບັດນີ້ຈົນຮອດພຸ້ນແລ້ວ ຮອດວັນທີ 1 ທີ 2 ບໍ່ ຍັງໃນໃຈອາຈານກໍຢາກຕໍ່ອີກຢູ່ ຢາກຈະໄດ້ເວລາຄືມາສັ້ນແທ້. ກໍຈັ່ງຊັ້ນແຫຼະ ຈັ່ງວ່າທັງພໍ່ທັງແມ່ ທັງອ້າຍເອື້ອຍນ້ອງ ຍາດຕິພີ່ນ້ອງໝົດທຸກຄົນ ກໍຖືວ່າຄຸ້ມຄ່າເດີ ເພິ່ນໄດ້ເຂົ້າມາສຶກສາຮ່ຳຮຽນ ຄືຈັ່ງຊີ້ແຫຼະ ໄດ້ກໍຍ້ອນວ່າ ເຂົາເອີ້ນວ່າມີເຫດມີປັດໄຈ ເມື່ອມີພະໃໝ່ບວດເຂົ້າມາແລ້ວ ທັງເຈົ້າພາບເຈົ້າສັດທາ ໂດຍສະເພາະຜູ້ເພິ່ນເປັນຜູ້ນຳພານີ້ ຕັ້ງກອງບວດກອງບຸນນີ້ກະເປັນຜູ້ສະເຫຼີມສະຫຼອງນຳກັນ ຈັ່ງຊີ້ໄດ້ບຸນນຳກັນໝົດທຸກຄົນ. ແລະ ສິ່ງສຳຄັນ ແລະ ກໍຂໍຝາກເດີ ອາດຕະມາຂໍຝາກໄວ້ໝົດທຸກຄົນ. ມີວັນໜຶ່ງ ເຮົາຊິໄປບໍ່ໄດ້ ເຮົາຊິເຮັດບໍ່ໄດ້ ແລ້ວກໍບໍ່ໃຫ້ພວກເຮົາເສຍອົກເສຍໃຈ ບໍ່ໃຫ້ເຮົາວຸ່ນເຮົາວາຍ ບໍ່ໃຫ້ເຮົາຮ້າຍເຮົາແຮງເດີ. ອັນອາຈານເຫັນຫຼາຍຄົນ ອາຈານໄດ້ໄປຢາມໃດ ບໍ່ແມ່ນເຫັນຊື່ໆໃດ ໄດ້ໄປຢາມພ້ອມ ອີ່ຕົນຊາດ. ຈັ່ງຊັ້ນແຫຼະ ກໍຂໍໃຫ້ວ່າ ສິ່ງໃດກໍດີທີ່ເຮົາເຮັດມາແລ້ວ ວ່າເຮົາເຮັດເຕັມທີ່ແລ້ວ. ຄືອາດຕະມາຄູ່ມື້ນີ້ ອາດຕະມາກໍສອນອາຈານເອງຄືກັນ ໃຫ້ຕັ້ງໃຈເຮັດ ເຮັດທຸກສິ່ງທຸກຢ່າງ. ບັດເຮົາເຮັດບໍ່ໄດ້ ເຮົາຊິບໍ່ເສຍໃຈ. ມື້ໜຶ່ງອາດຕະມາກໍຊິເຮັດບໍ່ໄດ້ຄືກັນ ຄັນມັນເວົ້າຄວາມຂີ້ຮ້າຍ. ຄັນຢູ່ບ່ອນນອນຢູ່ເສີຍໆ ເຮັດຫຍັງບໍ່ໄດ້ຊື່ໆ ກໍຊິເບິ່ງແຕ່ລົມຫາຍໃຈໃດ. ຈະວ່າທຳຄວາມເຂົ້າໃຈກັນໄວ້ໝົດທຸກຄົນ ບໍ່ໃຫ້ຕ່ຳຕ້ອຍນ້ອຍໃຈ. ຂໍໃຫ້ພາກັນປະພຶດປະຕິບັດທຳ ເອົາໂຕນີ້ແຫຼະມາຝາກໄວ້ໃນຊີວິດຂອງພວກເຮົາໝົດທຸກຕົນທຸກຄົນເດີ. ແລະ ທຸກສິ່ງທຸກຢ່າງພວກເຮົາກໍຊິກ້າວໜ້າໄປເລື້ອຍໆ ເລື້ອຍໆໄປ ສ້າງມຸງຄຸນໃນຊີວິດຂອງພວກເຮົາໄປເລື້ອຍໆ ເລື້ອຍໆ. ອັນນີ້ເຂົາເອີ້ນວ່າ ທຸກສິ່ງທຸກຢ່າງເຮົາກໍໄດ້ເຮັດມາໝົດແລ້ວ ໄດ້ສະສົມມາຫຼາຍແລ້ວ. ຈັ່ງຊັ້ນອາດຕະມາເອງຈຶ່ງຂໍອະນຸໂມທະນາສາທຸການນຳເຈົ້າພາບເຈົ້າສັດທາ ທີ່ໄດ້ນິມົນເອົາພະເຈົ້າພະສົງມາສູດປະລິດຕາມຸງຄຸນ ແລະ ກໍພ້ອມທັງຮັບພັດຕາຫານຢູ່ ນະ ສະຖານທີ່ນີ້ ເພື່ອນຳເອົາສິລິມຸງຄຸນມາສູ່ຄອບຄົວ ແລະ ກໍສູ່ຊີວິດຂອງພວກເຮົາ. ໃນທ້າຍທີ່ສຸດນີ້ ອາດຕະມາກໍຂໍອາລາທະນາອານຸພາບຄຸນຂອງພະພຸດ ຄຸນຂອງພະທຳ ຄຸນຂອງພະສັງຄະເຈົ້າ ຈົ່ງມາອະພິບານຄຸ້ມຄອງແດ່ເຈົ້າພາບເຈົ້າສັດທາ ຈົ່ງເປັນຜູ້ປາສະຈາກໂລຄາພະຍາດນານາປະການ ແລະ ກໍບຸນກຸສົນໃດໆທີ່ພວກທ່ານທັງຫຼາຍໄດ້ບຳເພັນແລ້ວ ມີການໄຫວ້ພະ ມີການຮັກສາສິນ ມີການໃຫ້ທານ ມີການຈະເລີນເມດຕາພາວະນາ ພ້ອມທັງການສະດັບຮັບຟັງພະສັດທຳມະເທສະໜາໃນຄາວຄັ້ງນີ້ ຈຶ່ງຂໍແຜ່ສ່ວນບຸນສ່ວນກຸສົນດັ່ງກ່າວນີ້ ໄປຮອດໄປເຖິງດວງວິນຍານຂອງຜູ້ທີ່ມີອຸປະການະຄຸນທັງຫຼາຍ ເປັນຕົ້ນວ່າ ປູ່ຍ່າຕາຍາຍ ບິດາມານດາ ຄູອຸປະຊາອາຈານ ຍາຕິກາວົງສາ ສັບພະສັດທັງຫຼາຍ ເຈົ້າກຳນາຍເວນທັງຫຼາຍ ເຈົ້າທີ່ເຈົ້າທານທັງຫຼາຍ ທີ່ປົກປັກຮັກສາສະຖານທີ່ບ້ານເຮືອນແຫ່ງນີ້ ຂໍໃຫ້ມາຮັບຊາບ ແລະ ອະນຸໂມທະນາ. ເມື່ອໄດ້ອະນຸໂມທະນາແລ້ວ ຖ້າຫາກຕົກທຸກ ກໍຂໍໃຫ້ພົ້ນຈາກທຸກ, ຖ້າວ່າເຖິງສຸກແລ້ວ ກໍຂໍໃຫ້ສຸກໆຍິ່ງໆຂຶ້ນໄປ. ແລະ ກໍບຸນກຸສົນໃດໆທີ່ພວກທ່ານທັງຫຼາຍໄດ້ກະທຳມາແລ້ວ ແມ່ນປາດຖະໜາສິ່ງໜຶ່ງປະການໃດ ເປັນຕົ້ນວ່າມະນຸດສົມບັດ, ສະຫວັນສົມບັດ ແລະ ນິບພານສົມບັດ ກໍຂໍໄດ້ດັ່ງຄວາມມຸ່ງມາດປາດຖະໜາທຸກສິ່ງທຸກປະການ ດັ່ງຮັບປະທານວິສັດສະນາມາ ກໍສົມຄວນແກ່ກາລະເວລາ. ເອວັງກໍມີດ້ວຍປະການຊະນີ້.